ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ, ມື້ນີ້ສະບາຍດີຕອນເຊົ້າເນາະ, ໜ້າກະຍັງບໍ່ໄດ້ສວຍພີ່ນ້ອງ. ມື້ນີ້ເຮົາຊິມາຫົດຕົ້ນໝາກມ່ວງເນາະ, ດຽວໄປເບິ່ງກັນເລີຍ. ຍັງເຊົ້າໆຢູ່ພີ່ນ້ອງ, ສວນເຮົາກໍຢູ່ພຸ້ນລະ. ເດ້ພີ່ນ້ອງ ສວນເຮົາ ເບິ່ງກັນເລີຍເນາະ. ນີ້ຄືເຮົາປູກເອງເນາະ ຕົ້ນໝາກມ່ວງ. ສວນຂອງນ້ອງເອງເນາະ, ສວນກໍຍັງທັນໄດ້ເຮັດເນາະ. ເຮົາປູກຕົ້ນໝາກມ່ວງໃນນີ້ເນາະພີ່ນ້ອງ, ກໍເລີຍເອົາແຍງລ້ອມໄວ້. ເຫັນງົວຄວາຍມາກັດ ຫຼືວ່າແບ້. ອັນນີ້ກໍຄືກົກໝາກນັດ ເຮົາເປັນຄົນປູກເອງເນາະ, ແຕ່ຍັງທັນໄດ້ເປັນດອກ. ມາເບິ່ງກົກໝາກມ່ວງເຮົາເລີຍ. ນີ້ພີ່ນ້ອງ ກົກໝາກມ່ວງ ຫຍ້າກະໂປ່ງອີກແລ້ວ. ອັນນັ້ນກະແມ່ນ ອັນນັ້ນກະແມ່ນ ສາມສີ່ຕົ້ນພຸ້ນລະພີ່ນ້ອງ. ອັນນີ້ຄືເປ້ລຳໄຍ ກົກລຳໄຍນັ້ນ. ຢູ່ພຸ້ນກະຕົ້ນໝາກມ່ວງ ຢູ່ພຸ້ນກະຕົ້ນໝາກມ່ວງກັບກາຟູ ເຮົາກະຊິຫົດເນາະ. ອັນນີ້ກະຄືກາຟູນ້ຳ. ອັນນີ້ກະຄືຄຸຂອງເຮົາຈະຫົດເບ້ໄມ້ເນາະ. ນີ້ເຮົາກະຊິຕາກຫົດກັນເລີຍພີ່ນ້ອງ. ນີ້ກໍຄືຕົ້ນໝາກມ່ວງຂອງເຮົາພີ່ນ້ອງ. ເດ້ ໃຫຍ່ແລ້ວ ງາມ ງາມຢູ່ເດ້ພີ່ນ້ອງ. ເຮົາຈະໄປຫົດກັນເດີທຸກຄົນ. ບັດນີ້ເຮົາກໍຊິມາຫົດຕົ້ນໂຕນີ້ນະທຸກຄົນເນາະ. ໄປ ໄປເບິ່ງກັນເລີຍ. ນີ້ທຸກຄົນ ນີ້ກໍນ້ຳເຮົາຊິມາຫົດ. ກົມໂມງ ງາມເດີທຸກຄົນ ງາມ ງາມ. ດຽວຕັກນ້ຳອີກບັດນີ້. ຕອນນີ້ກະແລ້ວຮຽບຮ້ອຍແລ້ວທຸກຄົນເນາະ. ນີ້ ຕົ້ນໝາກມ່ວງຂອງເຮົາ ແລ້ວແລ້ວເນາະທຸກຄົນ. ອັນນີ້ກໍຄືກົກກ້ວຍເນາະ ກົກກ້ວຍທະນີ ບໍ່ເປັນຮອດໝາກເລີຍ. ຕອນນີ້ກະຫົດກົກມະມ່ວງກະຂໍຈົບພຽງເທົ່ານີ້ເນາະທຸກຄົນເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນ. ໃຜເລີດມາເຫັນຄລິບນີ້ກະຢ່າລືມເຂົ້າໄປເບິ່ງ ເຂົ້າໄປຮັບຊົມກັນເດີ. ຊ່ອງນ້ອງທີກໍຄື ສາວທີ ສາວຜູ້ໄທເນາະທຸກຄົນເນາະ. ຈັກໜ້ອຍເຮົາກະຊິ ຫຼັງຈາກຫົດໃບໄມ້ນີ້ແລ້ວ ແລ້ວກະເຮົາກະຊິເມືອເຮືອນ ຊ່ວຍນ້າໄປໂຮງຮຽນເນາະທຸກຄົນເນາະ. ບາຍບາຍ.